ະບາຍດີປີໃໝ່ພີ່ນ້ອງເບິດທຸກຄົນເນາະ. ພາຍຫຼັງທີ່ເວລາ 3 ໂມງເປັນຕົ້ນໄປແລ້ວເນາະ ທາງພະສົງໄດ້ອາລາທະນາພະພຸດທະຮູບລົງມາທີ່ຫ້າງບົດສົງເນາະ ທາງຂ້າງເນາະ ແລ້ວກໍມີພຸດທະສາສະນິກະຊົນລົງມາບົດສົງເນາະ. ກໍຄືເວລານີ້ແມ່ນເວລາ 3 ໂມງ 15 ນາທີເນາະ ໄປສົງພະນຳກັນເນາະ ຢູ່ບ້ານບ່າວເບນເນາະ. ບັນຍາກາດທາງເບື້ອງຫຼັງເນາະ ໄປ ໄປເບິ່ງນຳກັນ. ທຳອິດເຮົາກໍຕ້ອງປົດເກີບກ່ອນເນາະ. ໂອເຄ ປົດເກີບ. ຄ່ອຍໆ ຊ້າໆ. ຕອນນີ້ທາງບ່າວເບນກໍໄດ້ພໍ້ກັບທາງຕ່າງປະເທດເນາະ ເພິ່ນສົນໃຈຢາກມາບົດສົງພະພຸດທະຮູບເນາະ ເພິ່ນມາທ່ຽວທີ່ເມືອງຈຳປາສັກເຮົາ ແລ້ວກໍພັກຢູ່ທີ່ຈຳປາສັກ. Right now I have to follow you to pour water for the Buddha image over there. Also you can, yeah. Yes. Okay. Yeah, it smells so good. Yeah. Thank you. ບັນຍາກາດຂອງບ້ານເຮົາ ບ້ານໂພໄຊ ເມືອງຈຳປາສັກ ແຂວງຈຳປາສັກ ເຂດ 1 ເນາະ. ຖ້າມາທ່ຽວທີ່ເມືອງຈຳປາສັກບ້ານເຮົານີ້ ກໍຕາມເສັ້ນທາງເບື້ອງທາງໃນນີ້ ກໍຈະຂີ່ໄປໄລຍະໜຶ່ງ ກໍຈະໄປປະມານ ຫ່າງກັນປະມານຢູ່ 800 ກວ່າແມັດນີ້ ກໍຊິເຫັນວັດອີກວັດໜຶ່ງເນາະ ຄືວ່າວັດຫຼາຍແຫ່ງເມືອງຈຳປາສັກເຮົາ. ນີ້ເຮົາຢືນຢູ່ນີ້ ກໍຖືວ່າເປັນວັດບ້ານເກີດຂອງບ່າວເບນເອງເດີ ຢູ່ບ້ານໂພໄຊ ເມືອງຈຳປາສັກເດີ. ໄປ ເຮົາຊິພາເຂົ້າໄປເບິ່ງທາງໃນ. ໂອ້ ຫຼ້າດັງມາແລ້ວເນາະ. ພະພຸດທະຮູບພາຍໃນວັດຂອງພວກເຮົາເນາະ. ໂອ້ ໂທດ ໂທດ ໂທດກ່ອນເດີ. ແຕ່ເຮົາກໍຍໍພະ ສຽງພະເນາະ. ມີພູເຂົາສູງງາມ ຊື່ອາມິດຕະຕານ້ອຍ ພະມາໂນເປັນຄົນເຖົ້າ ແມ່ລາວເປັນຄົນໜຸ່ມ ພາງກໍຫົວຫຍຸ້ງໆ ມີສະອຶ້ນຊື່ນໃຈ ຕົກຢູ່ໃນລະຫວ່າງນີ້ ເກີດຂ້າມະຫາຄຸນ ບອກໃຫ້ຜູ້ຍິນຍອມ ປະມານວິທີການ ຂອງທີ່ເສຍໄປແລ້ວຈະຄືນໄດ້ເຫັນຕື່ມ. ໂອ້ ອັນນີ້ເນາະ ຂໍໃຫ້ໂຊກໝານນຳດ້ວຍເດີ ຖ້າບໍ່ເຫັນເວນບໍ່ຕ້ອງ ບໍ່ເຈັບບໍ່ໄຂ້ກໍຢ່າໃຫ້ມີເນາະ. ຕິດຕໍ່ເນາະ ແມ່ອອກຕິວເຮົາເດີນທາງມາໄກແສນ